ມື້ນີ້ຊິມາລົມເລື່ອງນ້ຳມັນເຄື່ອງເນາະ. ມີຫຼາຍໆຄົນກໍຖາມມາວ່າ ນ້ຳມັນເຄື່ອງນີ້ ໂມຕູນນີ້ ລາຄາມັນແພງ ມັນວ່າແພງຫຼາຍເນາະ. ທີ່ຈິງແລ້ວນ້ຳມັນເຄື່ອງທີ່ແຕ່ລະໂຮງງານຜະລິດມານີ້ ລາຄາມັນກໍຊິມີຄວາມແຕກຕ່າງກັນເນາະ. ແຕ່ລະໂຮງງານຜະລິດອອກມາກໍຊິມີຫຼາຍໆລຸ້ນ ຫຼາຍໆແບບເນາະ. ສ່ວນໃຫຍ່ຫຼາຍໆຄົນທີ່ມອງໄປເບິ່ງແລ້ວວ່າ ເອີຍ ໂມຕູນມັນຈະຕ້ອງເປັນ 7100 ຢ່າງດຽວບໍເນາະ ໂຕນີ້ເນາະ 7100 ສົມມຸດວ່ານີ້ນະເນາະ. ແຕ່ໂຕນີ້ມັນກະແມ່ນ ຖ້າເບິ່ງແລ້ວໃນທຽບໃສ່ນ້ຳມັນໃນທ້ອງຕະຫຼາດ ລາຄາມັນກະຈະສູງກວ່າເນາະ. ແຕ່ວ່າທີ່ຈິງແລ້ວໂມຕູນມີຄວາມຫຼາກຫຼາຍນະ ໃນການຜະລິດນ້ຳມັນເນາະ. ມັນກະຊິມີເລີ່ມຈາກ 7100 ຊີ້ເນາະ ຫຼືວ່າ ໂຕນີ້ເນາະ ເປັນຕົວທີ່ມີລາຄາຄ່ອນຂ້າງສູງເນາະ, ແຕ່ເຮົາຊິບໍ່ເວົ້າເຖິງໂຕນີ້ນະ ຊິມາເວົ້າເຖິງໂຕຄືຢ່າງໂຕນີ້ເນາະ. ເບິ່ງຢູ່ທີ່ປະໂຫຍດທີ່ເຮົາໃຊ້ເນາະ, ເຮົາເບິ່ງຢູ່ທີ່ວ່າເຮົາຕ້ອງການສ່ຳໃດ ແບບໃດ ແລ້ວກະເງິນຂອງເຮົາເນາະ ເຮົາມີຄວາມພ້ອມສ່ຳໃດທີ່ເຮົາຈະເລືອກໄດ້. ເຮົາບໍ່ຈຳເປັນຕ້ອງມາເປັນ 7100 4T ເນາະ ຂະໜາດນີ້ຕົວດຽວ. ຫຼາຍຄົນກໍເລັງມາໃສ່ແຕ່ຕົວນີ້ ເພາະທີ່ຈິງແລ້ວຕົວນີ້ມັນກະແມ່ນ ຕົວນີ້ມັນເພາະວ່າເປັນຫຍັງ ເຂົາປະສົມສານເອສເຕີເນາະ ເອສເຕີເບສເນາະ ຊຶ່ງເຮັດໃຫ້ລາຄານ້ຳມັນເຄື່ອງມັນສູງຂຶ້ນ, ແຕ່ມັນກະໄດ້ອັດຖະລົດ ໄດ້ ເຂົາເອີ້ນໄດ້ performance ເນາະ ໄດ້ຄວາມແຕກຕ່າງທີ່ມີຄ່ອນຂ້າງຫຼາຍ ກະທຽບໃສ່ໂຕທີ່ລອງໆລົງມາເນາະ. ຖ້າວ່າຜູ້ທີ່ມີງົບປະມານນ້ອຍ ເຮົາກະອາດຈະມາເລືອກໃສ່ພວກ 3000 plus ຊີ້ເນາະ ໂຕນີ້ເນາະ. ມັນຊິເໝາະກັບພວກລົດ ສົມມຸດວ່າເອົາພວກທີ່ມີແບບວ່າລົດເວບ ຫຼືວ່າປະມານ 100 ກວ່າຊີຊີໜ້ອຍໜຶ່ງ ທີ່ຢາກຈະໃສ່ຂອງທີ່ມັນຫຼຸດລົງມາ ເຮົາກໍເລືອກໃສ່ຕົວນີ້ໄດ້ເນາະ 3000 plus ຕົວນີ້ກໍມີຄຸນນະພາບຄ່ອນຂ້າງສູງນະ ຕົວນີ້ສາມາດຮອງຮັບໄດ້ເນາະ. ແຕ່ກະເບິ່ງຕາມງົບປະມານຂອງເຮົາແຫຼະເນາະ. ຖ້າວ່າຕ້ອງການຂຶ້ນມາອີກ ກໍຕ້ອງເປັນອັດຖະລົດທີ່ມັນນັ້ນຂຶ້ນມາ ກໍຄືມາເປັນ GP Power ຕົວນີ້ເນາະ ເຊິ່ງວ່າແມ່ນ MotoGP ກັບໂມຕູນຊ່ວຍກັນພັດທະນານ້ຳມັນເຄື່ອງຕົວນີ້ຂຶ້ນມາເນາະ ເຮັດໃຫ້ໄດ້ອັດຖະລົດສຳລັບພວກນັກບິດທັງຫຼາຍຫັ້ນແຫຼະເນາະ. ຫຼືວ່າຈະມາເປັນ 3000 Gold ອັນນີ້ເປັນເທັກໂນຊິນທີສ ເປັນນ້ຳມັນເທັກໂນໂລຢີນ້ຳມັນສັງເຄາະແລ້ວເນາະ ຂຶ້ນມາລະ ທີ່ມັນຂຶ້ນມາສູງກວ່າເນາະ. ແຕ່ຖ້າຫາກວ່າຜູ້ທີ່ຕ້ອງການສະເພາະລົດ 4T ເນາະ ບໍ່ແມ່ນລົດເກຍອໍໂຕ້ເດີ ຜູ້ຕ້ອງການທີ່ມັນສຸດໆແຫຼະ ເຮົາກໍຕ້ອງເປັນຕົວນີ້ເນາະ. ຕົວນີ້ຄືມັນຮອງຮັບຊີຊີສູງໄດ້ເລີຍ ເຖິງ 1000 ກວ່າຊີຊີໄດ້ເນາະ. ຕົວນີ້ເຮົາມີຫຼາຍເກຣດນະ ຊິມີຢູ່ 10 ສົມມຸດວ່າ 10/40 ນະເນາະ 10/40 ຕົວນີ້ 10/50 ຊີ້ເນາະ 20W50 ຈັ່ງຊີ້ເນາະ ຈັ່ງຊີ້ເນາະ. ຄື 20/50 ນີ້ບອກເລີຍວ່າໃສ່ Harley Davidson ໄດ້ເລີຍຕົວນີ້ເນາະ ສາມາດຮອງຮັບພວກ V Twin ຈັກທີ່ເປັນແບບລັກສະນະເສື້ອສູບຕັ້ງຂຶ້ນມາເປັນຮູບຕົວ V ນີ້ ຈະໃສ່ໄດ້ດີ ຮອງຮັບເລີຍ. ຕົວນີ້ເໜືອກວ່າ OEM ອີກເນາະ ຜູ້ຜະລິດ ໂມຕູນຜະລິດອອກມາຄຸນນະພາບ ຮັບປະກັນວ່າເໜືອກວ່າ OEM ແນ່ນອນເນາະ ເໜືອກວ່າຜູ້ທີ່ຜະລິດລົດຍົນຕ້ອງການ ແລະ ຜູ້ທີ່ຜະລິດລົດຈັກຕ້ອງການວ່າຊັ້ນຊະ. 20W50 ຕົວນີ້ຖືວ່າໃສ່ໄດ້ດີເນາະ. ແຕ່ຖ້າຜູ້ທີ່ຕ້ອງການທີ່ມັນເໜືອກວ່ານັ້ນກໍໂອເຄ ຈະມາເປັນ 300V ອັນນີ້ກໍຢູ່ທີ່ງົບປະມານເນາະ. ອັນນີ້ວ່າລາຄາຄ່ອນຂ້າງສູງ ກໍຖາມວ່າແນະນຳບໍ່? ມັນຄືຕຳນານຂອງໂມຕູນເນາະ ມັນຈະເໝາະກັບພວກທີ່ແບບບິດແບບຜາດໂຜນ ແບບເອົາລົງສະໜາມແຂ່ງໄປຫຍັງຕ່າງໆ ກໍອາດຈະເນັ້ນມາໃສ່ຕົວນີ້ເນາະ. ແຕ່ວ່າກໍຕ້ອງຢູ່ທີ່ງົບປະມານດ້ວຍວ່າງົບປະມານເຮົາເຖິງຫຼືບໍ່ເນາະ. ສະນັ້ນເນາະ ມັນຈະເປັນແນວນັ້ນ. ຄືສະກູດເຕີຄືກັນເນາະ ສະກູດເຕີເປັນລົດເກຍອໍໂຕ້ເນາະ ເຮົາກໍແນະນຳວ່າ ອ້າວ ຖ້າເປັນທຳມະດາກໍເອົາໃສ່ໄປເປັນເອັກສະເປີດຕົວນີ້ເນາະ. ມັນກໍໂອເຄລະ ເອັກສະເປີດເປັນນ້ຳມັນເທັກໂນໂລຢີ ນ້ຳມັນສັງເຄາະ ແຕ່ອາດຈະບໍ່ເຖິງສັງເຄາະ 100 ແຕ່ວ່າສູງ ຄຸນນະພາບຄ່ອນຂ້າງສູງເນາະ. ຫຼືຄັນຜູ້ຕ້ອງການທີ່ມັນສູງຂຶ້ນມາອີກ ກໍຕ້ອງແມ່ນເບຍສະກູດເຕີພາວເວີເນາະ ຕົວນີ້. ຕົວນີ້ຖືວ່າເປັນຕົວທີ່ຂາຍດີເນາະ ແລ້ວກໍຫຼາຍຄົນໃຊ້. ຄັນຜູ້ ແຕ່ວ່າຜູ້ມີງົບປະມານທີ່ສູງຂຶ້ນມາອີກເນາະ ອັນນີ້ຄືຢາກໃຫ້ທາງຜູ້ໃຊ້ງານໃຫ້ໄດ້ຮູ້ວ່ານ້ຳມັນເຄື່ອງມັນຈະມີເກຣດຫຼາກຫຼາຍ ມີຄວາມແຕກຕ່າງກັນໃນເລື່ອງລາຄາ ແຕ່ວ່າຜູ້ໃຊ້ງານກໍຕ້ອງເຂົ້າໃຈເນາະວ່າມັນເປັນຈັ່ງໃດເນາະ. ກໍບໍ່ແຕກຕ່າງຫຍັງກັບກີຕາເຮົາເນາະ. ກີຕານີ້ຄືຈິງໆແລ້ວແຕ່ລະລຸ້ນມັນກໍບໍ່ຄືກັນເນາະ. ຖ້າເຮົາມີກີຕາດີໆແລ້ວຫັ້ນນະ ກີຕາທີ່ມັນດີໆແລ້ວ ເຮົາຂາດສາຍກີຕາທີ່ດີເນາະ ມັນຫຼິ້ນມັນກໍບໍ່ໄດ້ອັດຖະລົດ. ສະນັ້ນເຮົາມີກີຕາດີແລ້ວ ເຮົາຍັງຕ້ອງການສາຍກີຕາທີ່ດີໆ. ເຖິງແມ່ນວ່າເຮົາຈະຫຼິ້ນມັນບໍ່ເກັ່ງປານໃດເນາະ ຫຼິ້ນກີຕານີ້ບໍ່ເກັ່ງປານໃດ ແຕ່ເຮົາກໍ ເອີ ມັນໄດ້ອັດຖະລົດດີ. ມັນກໍຊິໄດ້ອັດຖະລົດແບບນີ້ເນາະ ຄືການຫຼິ້ນດົນຕີເນາະ ແຕ່ວ່າຕົວດົນຕີຫຼາຍໆຢ່າງມັນກໍບໍ່ຄືກັນເດ້. ໂອ້ ດວງຈຳປາ ເວລາສູ່ນ້ອງ ຄິດເຫັນພັນສອງ ມອງເຫັນຫົວໃຈ ເຮົານຶກຂຶ້ນໄດ້ ກຽນເຈົ້າ ອາດຈະສະຕຳໄປໃນນີ້ເນາະ ສະນັ້ນລົດຊາດມັນຈະບໍ່ຄືກັນເນາະ ອາດຈະຫຼິ້ນຄັນນ້ອຍໆໜ້ອຍແດ່ ຄືໂຕນີ້ກໍອາດຈະແບບວ່າຟິງເກີສະໄຕລ໌ກໍອາດຈະດີເນາະ ໂຕນີ້. ໂອ້ ດວງຈຳປາ ເວລາສູ່ນ້ອງ ຄິດເຫັນພັນສອງ ມອງເຫັນຫົວໃຈ ເຮົານຶກຂຶ້ນໄດ້ ກຽນເຈົ້າ ວ່າຄົນລະລົດຊາດ ຄົນລະແບບເນາະ ເຖິງວ່າມັນກໍຈະດີໄປຄົນລະຢ່າງເນາະ ອັນນີ້ຄືໃຫ້ທາງຜູ້ໃຊ້ງານ ຢູ່ທີ່ຜູ້ໃຊ້ງານ ຜູ້ທີ່ຄວາມຕ້ອງການ ແລ້ວກໍງົບປະມານຂອງເຮົາເນາະ ວ່າເຮົາຕ້ອງການສ່ຳໃດ. ນ້ຳມັນເຄື່ອງກໍຄືກັນ ມີຄວາມຫຼາກຫຼາຍນະ ໂມຕູນມີຄວາມຫຼາກຫຼາຍ. ອັນນີ້ເຮົາຊິເວົ້ານ້ຳມັນເຄື່ອງລົດຈັກເດີ ນ້ຳມັນເຄື່ອງມໍເຕີໄຊເນາະ ຄືສະກູດເຕີນີ້ຄືກັນເນາະ ເຮົາຊິມີ ອັນນີ້ເກຍເນາະ ເຮົາກໍຊິມີທຳມະດາ ເປັນມິນເນໂຣເນາະ ຫຼືວ່າຝຣັ່ງເອີ້ນຄອນເວັນຊັນນອລ ຄອນເວັນຊັນນອລກໍຄືເປັນນ້ຳມັນແຮ່ທຳມະດາເນາະ ອາດຈະມີເປັນເທັກໂນຊິນທີສຕົວພລັສຂຶ້ນມາ ເປັນເທັກໂນໂລຢີນ້ຳມັນສັງເຄາະ ໂຕນີ້ກໍອາດຈະໄດ້ອັດຖະລົດທີ່ທົນຄວາມຮ້ອນ ຍືດອາຍຸການໃຊ້ງານໄດ້ຫຼາຍກວ່າ ໄດ້ດົນກວ່າເນາະ. ອັນນີ້ຢູ່ທີ່ໂຕເຮົາເອງທີ່ເປັນຄົນເລືອກ ແລະ ຢູ່ທີ່ງົບປະມານຂອງເຮົາເນາະ. ເຊັ່ນດຽວກັນເນາະ ກັບໂຕເຮົາເອງນີ້ແຫຼະເນາະ ຖ້າເຮົາໄດ້ດື່ມນ້ຳທີ່ມັນສະອາດໆ ມັນກໍຈະເຮັດໃຫ້ໄຂ່ຫຼັງເຮົາ ເຂົາເອີ້ນທຳງານບໍ່ໜັກເນາະ ຮ່າງກາຍເຮົາກໍຈະມີຄວາມສົດຊື່ນ ເນື່ອງຈາກວ່ານ້ຳທີ່ເຮົາດື່ມມັນມີຄວາມສະອາດພຽງພໍເນາະ. ດັ່ງນັ້ນລົດຄືກັນ ເຮົາມີລົດດີໆ ເຮົາກໍຢາກໄດ້ນ້ຳມັນເຄື່ອງທີ່ມັນດີໆເນາະ. ແນ່ນອນນ້ຳມັນເຄື່ອງທີ່ດີໆ ມັນກໍຕ້ອງ ມັນມີເທັກໂນໂລຢີ ມີການຄົ້ນ ມີການຄິດຄົ້ນ ມີການພັດທະນາເນາະ ມີການລົງທຶນເຂົ້າໄປ ອີ່ຫຍັງຕົ້ນທຶນມັນກໍເພີ່ມຂຶ້ນ. ສະນັ້ນຜູ້ໃຊ້ຈ່າຍກໍຕ້ອງໄດ້ໃຊ້ຈ່າຍເນາະ ຕ້ອງໄດ້ເພີ່ມຄ່າໃຊ້ຈ່າຍ ເພື່ອຈະແລກກັບສິ່ງນັ້ນມາເພື່ອສະໜອງຄວາມຕ້ອງການຂອງເຮົາເອງເນາະ. ເຮົາຈະໄປມອງແຕ່ວ່າ ນ້ຳມັນມັນມີລາຄາສູງ ເຮົາຕ້ອງຄິດໄປເບິ່ງເລື່ອງວ່າເຂົາເອົາຫຍັງມາຜະລິດ ກ່ອນຈະໄດ້ສິນຄ້າທີ່ມີຄຸນນະພາບອອກມາ. ມັນມີຫຼາຍຂັ້ນຕອນ ແມ້ກະທັ່ງໂຕພະນັກງານເອງ ຜູ້ຄົ້ນຄວ້າເອງ ກໍມີລາຄາຄ່າໃຊ້ຈ່າຍຄ່ອນຂ້າງສູງພວກນັ້ນເນາະ. ສະນັ້ນນ້ຳມັນທີ່ເອົາມາຜະລິດກໍຄືກັນເນາະ ກໍເຮັດໃຫ້ໄດ້ນ້ຳມັນອອກມາທີ່ເປັນນ້ຳມັນທີ່ມີຄຸນນະພາບ. ສະນັ້ນເຮົາເອງຜູ້ໃຊ້ ຫຼືວ່າຜູ້ຊົມໃຊ້ ເຮົາເອງກໍຕ້ອງໄດ້ເລືອກອັນໃດທີ່ມັນເໝາະກັບເຮົາ ແຕ່ກໍຕ້ອງໄດ້ເບິ່ງງົບປະມານເນາະ ທີ່ວ່າເຮົາຈະຕ້ອງຈ່າຍ. ເພາະວ່າຄລິບນີ້ເຮົາຊິລົມແຕ່ສະເພາະເລື່ອງນ້ຳມັນທີ່ເປັນນ້ຳມັນແຮ່ທຳມະດາ ນ້ຳມັນເຄື່ອງ ເທັກໂນໂລຢີນ້ຳມັນສັງເຄາະ ຫຼືວ່າເຄື່ອງສັງເຄາະແຫຼະເນາະ ຫຼືນ້ຳມັນສັງເຄາະ 100 ເນາະ. ສຳໂມຕູນເຮົາກໍມີເນາະ. ນີ້ຄືນ້ຳມັນແຮ່ທຳມະດາ ນີ້ຄືເລື່ອງສັງເຄາະ 100 ອັນນີ້ນ້ຳມັນແຮ່ທຳມະດາ ເຄື່ອງສັງເຄາະເນາະ ສັງເຄາະ 100 ຄືພວກນີ້ກໍຈະມີຄວາມຄ່ອນຂ້າງເນາະ. ສະນັ້ນຢູ່ທີ່ຜູ້ໃດຈະເລືອກວ່າແນວໃດເນາະ. ແນ່ນອນວ່າລາຄາມີຄວາມແຕກຕ່າງກັນແນ່ນອນເນາະ ວ່າບໍ່ຕ່າງຫຍັງກັບເລື່ອງທີ່ໄດ້ເວົ້າມາກີ້ນີ້ເນາະ. ສະນັ້ນມາເບິ່ງຄລິບໜ້າ ເຮົາຊິມາລົມເລື່ອງເກຣດນ້ຳມັນເຄື່ອງ. ຖ້າຜູ້ໃດຢາກຮູ້ວ່າເກຣດນ້ຳມັນເຄື່ອງມັນມີຄວາມແຕກຕ່າງກັນແນວໃດ ແລະ ການໃຊ້ງານຂອງມັນມີຈຸດດີແນວໃດ ຕໍ່ລົດແບບໃດ ຄວນຈະເລືອກເກຣດໃດ ເກຣດນ້ຳມັນເຄື່ອງທີ່ເໝາະສົມ ກໍຄືແບບເວົ້າເຖິງ 10W ຫັ້ນແຫຼະເນາະ 10W 30W 40 ເອົາ ອັນໃດມັນມີຄວາມແຕກຕ່າງກັນແນວໃດ ເຮົາຊິໄປເວົ້າກັນໃນຄລິບໜ້າ. ໂອເຄ ຄລິບນີ້ເຮົາຊິເອົາສ່ຳນີ້ກ່ອນ.